ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍມາພົບພໍ້ຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເອີຍເນາະ. ມື້ນີ້ບ່າວຈ່ອຍກໍໄດ້ມາຫາທາງບ້ານປ້າອອດເພິ່ນພີ່ນ້ອງເນາະ ຫຼືວ່າຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີ. ມື້ນີ້ກໍໂທລະສັບບ່າວຈ່ອຍກໍມີບັນຫາອີກແລ້ວພີ່ນ້ອງເນາະ ບໍ່ຮູ້ວ່າຊິໃຊ້ໄດ້ຮອດມື້ໃດແທ້ພີ່ນ້ອງເນາະ ເພາະວ່າໂທລະສັບບ່າວຈ່ອຍມັນກໍວຸບໆວາບໆນະ ມັນກໍບໍ່ຮູ້ວ່າຊິຖ່າຍຄລິບໄດ້ຈັກຄລິບນະເນາະ ຢ້ານມັນຕາຍກ່ອນນັ້ນແຫຼະ. ກະຫາເງິນຊື້ຢູ່ຕອນນີ້ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິໄດ້ບໍ່ ຫຼືວ່າຈັ່ງໃດກະຄ່ອຍວ່າກັນພີ່ນ້ອງ. ໄປເບິ່ງເຮືອນປ້າອອດເລີຍ ກຳລັງເທພື້ນພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ຝາກພີ່ນ້ອງເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ. ໂອ້ ພີ່ນ້ອງ ຈັດການ ສະບາຍດີເດີຊ່າງ. ເລີ່ມລົງມືແລ້ວ ເລີ່ມລົງມືແລ້ວເນາະ. ຊ່ອຍກັນພີ່ນ້ອງເອີຍ ກັນໄດ້ນີ້ເນາະ ຄົນລະ ຈວດຈາດ ຈວດຈາດ ຈວດຈາດຟາດຢ່າງດຽວ. ຊ່ອຍກັນພີ່ນ້ອງເອີຍ ຈວດຈາດ ຈວດຈາດ ແລ້ວກໍແລ້ວ ເຮືອນປ້າອອດພີ່ນ້ອງ. ປ້າແຕ໋ວກັບຜົວເພິ່ນເຮັດພີ່ນ້ອງ. ລົງມືແລ້ວ. ລົງມືເດີ ລົງມືເຮັດ. ມາເບິ່ງ ເພິ່ນກໍເອົາ ນີ້ເພິ່ນກໍລົງມືແຕ່ມື້ນັ້ນ. ຈວດຈາດ ຟາດລຽບພີ່ນ້ອງ. ເບິ່ງຊ່າງເພິ່ນເຮັດ. ແຕ່ວ່າເຈົ້າກໍເປັນຊ່າງມາກ່ອນເດ້ນີ້ເນາະ. ໂດຍ. ອໍ ມາກ່ອນ ຕອນມີເຫື່ອມີແຮງເນາະ. ໂດຍ ຕອນເປັນຕົວກັນຢູ່ແລ້ວ. ອໍ ຊ່ອຍກັນ ຊ່ອຍໄປຊ່ອຍມາ ກໍພໍໄດ້ເນາະ. ໂດຍ. ຊ່ອຍໄປຊ່ອຍມາກໍພໍເຮັດໄດ້ພີ່ນ້ອງ. ຄົນລະເລັກຄົນລະນ້ອຍ. ຈະປາດ ຄ່ອຍປາດໄປ. ນີ້ແຫຼະ ຄືກັບເຮືອນນ້ອງໄຫຼນະ ແຕ່ວ່າເຮືອນນ້ອງໄຫຼບໍ່ໄດ້ເທພື້ນພີ່ນ້ອງເນາະ. ເຮືອນນ້ອງໄຫຼເພິ່ນບໍ່ມີງົບປະມານຄືວ່າແຫຼະ. ຄັນໄດ້ເທແບບນີ້ກໍຄືຊິດີ ຄືວ່ານັ້ນແຫຼະ. ທາງເຮືອນນ້ອງໄຫຼເລີຍ ມັນຫາກບໍ່ມີ ງົບປະມານເທພື້ນເທອັນນັ້ນແຫຼະ ກະໄດ້ສ່ຳນັ້ນແຫຼະພີ່ນ້ອງເນາະ ທາງບ້ານນ້ອງລອຍນີ້ນະ ບໍ່ສ່ຳເຮົາເຮືອນປ້າອອດເລີຍ. ປາດໄປເນາະ. ພໍດີງາມ. ໃຫ້ເພິ່ນ ໃຊ່ ເພິ່ນ ແມ່ນນັ້ນແຫຼະ ແມ່ນ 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 ແມ່ນ. ຮອດຊ້ຳ ສີ່ສອກ ຢ້ານສອງສອກເຄິ່ງ ປະມານນັ້ນລະ ຄິດວ່າ ຍ່າງຊື່ໆ ບໍ່ໜາປານໃດກໍໄດ້ ກໍອັນນັ້ນ. ແຕ່ເຮົາໄດ້ຮອດລົດຈັກພຸ້ນ. ແມ່ນນັ້ນແຫຼະ. ຈວດຈາດ ຈວດຈາດ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕົວນັ້ນໄປເທໃສ່ໃໝ່ເນາະ ໜ້ອຍໜຶ່ງ ບໍ່ພໍ. ໂອເຄ ພີ່ນ້ອງເອີຍ ເບິ່ງເພິ່ນ. ແຕ່ວ່າຕອນນີ້ນະ ສະບາຍດີ ປ້າອອດມີອັນແນວ ມີຢູ່ຕົວເດັດໃນໃຈລາວ ແຕ່ວ່າຍັງໃຫ້ບໍ່ໄດ້ຕອນນີ້ ຕ້ອງຊ່ວງບ່າຍ. ຊ່ວງບ່າຍບໍ່? ຈັ່ງຊິໃຫ້. ໂອ້. ບໍ່ລະບັດບໍ່ຕ້ອງ ເພິ່ນບໍ່ມີນ້ຳອົກນ້ຳຫອມທູບທຽນ. ໂອ້. ເປັນຈັ່ງໃດນ້ຳອົກນ້ຳຫອມທູບທຽນ? ເອົ້າ ເຈົ້າບໍ່ຈັກວ່າທຽນ? ເອີ ທຽນນະ ມັນ ຈັກຫຼາຍບໍ່ ຫຼືວ່າແນວໃດ? ອັນ ນັ້ນກໍແບບຄັນຫ້າຄັນແປດ ທຽນຜົງເດ້ ທຽນເກີດ ທຽນແບບທຽນຜົງແທ້ເດ້. ນ້ຳຫອມມັນທາສີເຫຼືອງ. ສົມມຸດນາຍ ກໍສົມມຸດຄືແບບພວກອັນນີ້ເວົ້າຕາມຜ່ານມາເນາະ ໂດຍ ຜູ້ຊື້ນີ້ເປັນມາຖວາຍ ອໍ ແລ້ວແຕ່ຊິຖວາຍ. ແຕ່ກີ້ນີ້ຄືໄດ້ຍິນວ່າຄົນເຂົ້າມາບໍ່ໄດ້ຂາດແມ່ນບໍ່? ມາເອົາເດັດໆນຳເຈົ້າ. ພີ່ນ້ອງ ແລ້ວກໍແລ້ວແຕ່ຊິຖວາຍ ກໍມາຕ້ອງແມ່ນນ້ຳຫວານຂວດໜຶ່ງ ແລ້ວກໍໝາກພ້າວ ກ້ວຍນັ້ນນະ ຮີດເພິ່ນ. ໂອ້ ມາອັນນີ້ກໍຄືມາເອົາເລກເດັດເດ້ນີ້ ພີ່ນ້ອງເອີຍ. ມາເອົາເລກໂດຍຕົງບໍ່ນີ້ນະ? ໂດຍຕົງ. ອໍ ວ່າເພິ່ນໝົດທີ່ຜ່ານມາ. ອໍ ບໍ່ ທີ່ເຈົ້າເລົ່າມານີ້ ທີ່ວ່າມາເອົາເລກ ເບື້ອງຫຼັງ ມາເບື້ອງຫຼັງ. ອັນນີ້ແບບວ່າເຮົາກໍບໍ່ໄດ້ປະຕິບັດ ປານນັ້ນ ບໍ່ໄດ້ບໍລະບັດພາສີ ແຕ່ວ່າເຮົາກໍເຮັດຢູ່ ໄຕ້ທູບໄປຕາມທຳມະດາສາມັນ. ເພິ່ນກໍບອກຢູ່ຊ່ວງນີ້ກໍເນາະ ກໍຍັງໃຫ້ຄືເກົ່າ ເພາະເພິ່ນບໍ່ໄດ້ໄປໃສ. ໂອ້ ເພິ່ນຍັງຢູ່ນຳຢູ່ ແຕ່ວ່າຍັງບໍ່ເຖິງເພິ່ນອີກ. ເພິ່ນ ເອົ້າ ປ້າ ຂໍອະນຸຍາດຖາມ ແມ່ນວ່າເພິ່ນມາໃຫ້ແບບໃດ? ແຕ່ເພິ່ນຝັນບໍ່? ຝັນເນາະ ເພິ່ນຊິໃຫ້ຄວາມຝັນໂລດ. ໂອ້ ສົມມຸດວ່າຢາກໄດ້ ມື້ນີ້ເລກຊິອອກເນາະ ນີ້ກໍເຈົ້າຕ້ອງເວົ້າກັບເພິ່ນແລ້ວກໍນອນບັດນີ້ແມ່ນບໍ່? ແລ້ວເພິ່ນກໍເຂົ້າຝັນ ນັ່ງສະມາທິປະມານໝູ່ 10 ນາທີ 20 ນາທີ. ອໍ ເຄື່ອງຂາວ ເຄື່ອງຂາວສະມາທິ. ຈະໄດ້ໄປເຫັນກ່ອນ ແມ່ນເນາະ ບ່າວແອນ ບ່າວແອນເຫັນເຈົ້ານຸ່ງເຄື່ອງຂາວ. ທຸກວັນສິນນີ້ຕ້ອງນຸ່ງບໍ່? ມັນບໍລະບັດແທ້ເນາະ. ຫຼັງຈາກທີ່ວ່າໄປແລ້ວ ເພິ່ນວ່າໄປ ຊິບໍ່ກິນເຂົ້າ ຊິກິນແຕ່ນ້ຳ ແບບດຽວກັບຄູບາອາຈານ. ບໍ່ກິນເຂົ້າ ກິນແຕ່ນ້ຳ. ແມ່ນ. ພີ່ນ້ອງ ໝາກໄມ້ກໍແປວ່າບໍ່ໄດ້ກິນ ໝາກໄມ້ໝາກຕອກກໍກິນບໍ່ໄດ້ອີກ. ແມ່ນ ຜ່ານມາກິນແຕ່ນ້ຳ ຫຍັງໄປແບບກະປອກກາເຟໄປນັ້ນນະໄດ້. ດຽວນີ້ແຫຼະ ມັນແບບເຮົາກໍຍ້ອນຄວາມຈົນ ຍ້ອນບໍ່ມີ ແລ້ວກໍຮຸກຫັ້ນຮອບນີ້ ແລ້ວມັນກໍເລີຍແບບ ບັດນີ້ ປ້າບໍ່ຄິດບໍ່ວ່າໄປບວດເປັນແມ່ຊີຫຍັງຢູ່ໃນວັດໃນຫຍັງ ໄປປະຕິບັດທຳອີ່ຫຍັງຢູ່ໃນວັດໃນສຳນັກອີ່ຫຍັງ ບໍ່ຄິດບໍ່? ມັນແບບວ່າ ເວົ້າຄວາມຈິງເນາະ ມັນຢ້ານເອົາເພິ່ນໄປນຳບໍ່ໄດ້. ອໍ ຫຼືວ່າທາງປ້ານະຍັງບໍ່ໄດ້ຕັດກິເລດຕັນຫາ? ບໍ່ ຂອງ ຕັດແລ້ວ ຕັດແລ້ວບໍ່? ຂອງອັນ ປ້າອອດວ່າຕັດແລ້ວ. ອໍ ແຕ່ແມ່ຂ້ອຍມີແຕ່ລົງໄປແບບວ່າ ເປັນພວກພະບໍ່ ໄປຈຳສິນບໍ່ ແລ້ວກໍໄປໄດ້ແບບນີ້. ໂອ້ ແຕ່ວ່າຊິໃຫ້ໄປບວດ ຄັນບວດຜ່ານມາແລ້ວເທື່ອໜຶ່ງ ແຕ່ກໍຢູ່ບໍ່ໄດ້ ຮ້ອນຄືໄຟ. ຊ່າງວ່າແທ້ ເອົາໄປບວດແລ້ວໄດ້ຊັ້ນນະ ຢູ່ວັດປ່າອອກມາ. ແບບວ່າໃຈເຮົາມັນບໍ່ຕິດ. ແມ່ນ ບຸນເຮົາມັນຍັງບໍ່ເຖິງ. ບໍ່ ເພິ່ນບໍ່ ເພິ່ນປະຄອງໄປເດ້. ອໍ ມັນຮ້ອນ ໄຟໄໝ້ຄືໄຟຫຍົມນີ້ໂລດ ຢູ່ບໍ່ໄດ້ ເລີຍຂໍລາສິກ. ແລ້ວເຮົາປະຄອງໄປ ປະຂອງທີ່ວ່າເຈົ້າຂອງຮັກສາໄວ້ນີ້. ໂດຍ ຂອງທີ່ວ່າຮັກສົມຮັກສາໃນຕົນ. ແມ່ນໆ ອໍ ຜ່ານມາເນາະ. ໂດຍ ໂດຍ ມື້ແລງນີ້ຕ້ອງປະຕິບັດອີກເດ້ນີ້ເນາະ ເປັນວັນສິນວັນພະເນາະ. ໂດຍ ມັນຂາດອັນນັ້ນແຫຼະ ຂາດທີ່ວ່າເຄື່ອງຖວາຍທານ ອັນໂມເພິ່ນ ອັນແບບວ່າຖວາຍເພິ່ນ. ນັ້ນດອກ ເຮົາເຮັດບໍ່ເຖິງເພິ່ນ. ບາງທີຄັນເຮັດເຖິງເພິ່ນນີ້ກໍອາດຈະ ອາດຈະໃຫ້ອີກເນາະ ໃຫ້ເລື້ອຍໆ. ທີ່ຜ່ານມານີ້ກໍມີຄົນຖືກນຳປ້າຫຼາຍຢູ່ບໍ່? ແມ່ຈົນເຈັ້ງ ບໍ່ຈ້ອຍລາວເວົ້ານະ. ແມ່ນບໍ່? ແມ່ເລັກອະເຈັ້ງ ຖາມລາວດີກວ່າ ຖາມ ແມ່ນບໍ່ປ້າ? ແຕ່ເກົ່າກໍເປັນແນວນັ້ນແຫຼະ. ອໍ ເລກແລະລຸ້ນເກົ່າ. ອໍ ລຸ້ນແຕ່ກີ້ ເຮົາກໍຖາມລຸ້ນຫຼັງຫັ້ນນະ. ແຕ່ວ່າຜ່ານມານີ້ກໍ ຕ້ອງຊ່ວງນັ້ນຂ້ອຍແບບ ແລ້ວຢາປະແປ້ງຂ້ອຍກໍບໍ່ໄດ້ກິນ. ອໍ ແຕ່ວ່າຂ້ອຍມີແຕ່ຄ່ຳມານີ້ ຂ້ອຍ 5 ໂມງຂ້ອຍມີການເບັ່ງ ຂ້ອຍຂຶ້ນສະມາທິໂລດ. ບັດນີ້ຕື່ນມາຫຍັງຂ້ອຍກໍບໍ່ໄດ້ໄປທາງໃດ ຂ້ອຍຊິຢູ່ແຕ່ໃນເຮືອນ. ແບບໄປແບບບໍ່ໄດ້ຂາດເງິນຄຳທີ່ເຂົາມາຖວາຍ. ບໍ່ໄດ້ຂາດແນວກິນແນວຢູ່. ລູກສິດລູກຫາເນາະ. ໂດຍ ໂດຍ. ທຳມະດາ ບໍ່ຈ້ອຍຕ້ອງຝາກເປັນສິດປ້າອອດອີກຜູ້ໜຶ່ງ. ໂດ ບໍ່ ນີ້ແຕ່ວ່າຊິເວົ້າໄດ້ ແຕ່ວ່າລອງເບິ່ງວ່າມັນເປັນເຮືອນໃໝ່ແລ້ວ ບາງທີມັນພັນແບບນີ້ ເລີຍແບບວ່າ ບາງເທື່ອມີໂຊກ ຢ້ານວ່າເຮົາອັນວິຈານມຸມມອງທີ່ມັນມືດເດ້. ໝາຍເຖິງແບບວ່າ ມັນສະຫວ່າງຂຶ້ນມາ. ເພິ່ນເຮັດໃຫ້ເພິ່ນແບບວ່ານີ້ເດ້. ເຈົ້າກໍໄດ້ບອກເພິ່ນຢູ່ບໍ່ ແບບວ່າໃນຫູໃນຕາບໍ່ເຫັນເນາະ ກໍວ່າໄດ້ເຮືອນໃໝ່ເຮືອນງາມແລ້ວນີ້ ບອກເພິ່ນບໍ່? ບອກໝົດ ວ່າຜູ້ນັ້ນຜູ້ນີ້. ໄດ້ເລົ່າຢູ່ເນາະ. ເລົ່າໝົດ. ຄືຊຸມເຈົ້ານີ້ຄືແບບເຈຈຸລີບໍ່ອີ່ສັງນີ້ ຂ້ອຍບອກໝົດໃດ ເວລາຂ້ອຍໄຕ່ຕຸກຕັ້ງຈິດອະທິຖານ ຂໍໃຫ້ພວກເຈົ້າຢູ່ດີມີສຸກທຸກຄົນ ທີ່ເພິ່ນຊ່ອຍສູ່ ທີ່ເພິ່ນຊ່ອຍເດີວ່າ ເອົາໂຮງບັນລັງຂອງຍາພໍ່ນີ້ ແບບວ່າໃຫ້ໄປຄ້ຳໄປຊູຜູ້ທີ່ມາຊ່ອຍຊູເດີ ກໍບອກ. ເຈົ້າກໍບອກໝົດ ເນາະ ບອກເວລາຂ້ອຍເຮັດ ເວົ້າຄວາມດີຫັ້ນແຫຼະເນາະ. ແມ່ນ. ຜູ້ທີ່ເຂົ້າມາຊ່ອຍຄືເອື້ອຍຈູດີ້ເພິ່ນເນາະ ມືເຂົ້າມາຊ່ວຍ ບອກໝົດ ໃຫ້ເພິ່ນ ຂ້ອຍຊິແບບວ່າຕື່ນມາຄ່ຳມາ ຂ້ອຍຊິອະທິຖານແຕ່ລະມື້ໃຫ້ພວກເຈົ້າ. ໂອ້ຍ ຂອບຄຸນ ເວລາໄຕ່ທູບຫຼາຍໆຊະນະ. ຈິງແລ້ວບໍ່ແມ່ນຕົວະ. ໂດຍ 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 ໂດຍ. ແມ່ນຫຍັງພວກເຈົ້າມາຊ່ອຍ ເຮົາກໍຢາກໃຫ້ຢູ່ດີມີແຮງຄືກັນ ເຮົາຕ້ອງ ເຖິງເຮົາບໍ່ມີແນວຕອບແທນ ແຕ່ເຮົາຕ້ອງເອົາຄຳພອນຂອງເຮົານີ້ໄຕ່ທູບລົງໄປ ເອີ້ນໃສ່ສິ່ງສັກສິດ ເຫຼົ່າເທວະດາທັງຫຼາຍ ໃຫ້ປົກປັກຮັກສາພວກເຈົ້າ. ເຮົາກໍມີແຕ່ໃນພອນຕົວນີ້ທີ່ຈະຕອບຄືນ. ເອີ ເນາະ ເນາະ. ສົມມຸດວ່າ ແຕ່ວ່າແບບຄືຄົນເປັນໜີ້ນີ້ ເຮັດໃຫ້ຄົນມາໃຊ້ໜີ້ກໍໄດ້ບໍ່? ຍັງບໍ່ແກ້ ບໍ່ໄດ້ເນາະ. ຍັງເຮັດບໍ່ໄດ້. ມັນເຮົາຕະກີ້ໄດ້ ວິຊາບໍ່ແກ່ຂະໜາດນັ້ນເນາະ ປ້າເນາະ. ບໍ່ແມ່ນວິຊາເດ້. ໂອ້ໂຫ ບໍ່ມີວິຊາອາຄົມເດີ. ເປັນແບບວ່າເຮົາຕັ້ງຈິດອະທິຖານເນາະ. ໂດຍ ມັນຂຶ້ນແຕ່ຢູ່ກັບເພິ່ນ. ບໍ່ແມ່ນ ເຂົາບໍ່ໄດ້ມີມົນມີກົນ. ໂອ້.